ດຽວລໍຖ້າອີກຈັກໜ້ອຍນະທຸກຄົນ. ຕອນນີ້ນີ້ 8 ໂມງ 9 ໂມງຍັງ 2 ນາທີ. ລໍຖ້າ ຫຼາຍໆຄົນກຳລັງຈະເຂົ້າມາ. ມື້ນີ້ລາຄາ BTC ກໍມີການດີດໂຕຂຶ້ນໄປຕື່ມເນາະ ຈາກເຮົາເຫັນ 5,000 ກໍຈະຂຶ້ນໄປ 6,000 ຊຶ່ງຢູ່ໃນ Bittrex ນີ້ມັນຈະມີຫຼາຍກຣາຟໃຫ້ທຸກຄົນເລືອກເທຣດເນາະ ບໍ່ວ່າຈະເປັນ XRP Solana ເນາະ BNB ຫຼື Ethereum ເນາະ ແມ່ນເລືອກເທຣດໄດ້ຕາມໃຈເຮົາໄດ້ເລີຍເນາະ ຫຼືວ່າອັດທະຍາໄສ. ສ່ວນມີດຕິງນີ້ແມ່ນເຮົາຈະໂຟກັສໃນການເທຣດເປັນສະກຸນດຽວເນາະ ເພື່ອໃຫ້ບໍ່ສັບສົນເນາະ ຢູ່ໃນຫ້ອງ. ຜູ້ໃດທີ່ເຂົ້າມາແລ້ວກໍທັກທາຍສະບາຍດີເນາະ ດຽວລໍອີກຈັກໜ້ອຍ. ເກັບກຳໄລງາມໆເລີຍມື້ນີ້ນະ ໄດ້ກຳໄລຖອນເດີ້ ໄດ້ກຳໄລຖອນໄປນຳກັນ. ສຳລັບຄອນເຊັບຂອງເຮົາ ຄືທີ່ເຮົາເວົ້າກັນທີ່ຜ່ານມາ ກໍຄືໂຟກັສທີ່ການບໍລິຫານກຳໄລເນາະ ເວລາທີ່ມີກຳໄລ ແບ່ງກຳໄລເຂົ້າເນາະ ເຮັດແນວໃດກໍໄດ້ເນາະ ມີເທຣດໄດ້ເທຣດເສຍ ແຕ່ເຮົາມີກຳໄລ ອັນນີ້ຄືສິ່ງທີ່ເຮົາຕ້ອງການ. ເພາະສະນັ້ນ ຢ່າລືມບໍລິຫານເນາະ. ສ່ວນການເດີນເງິນ ເຮົາຈະເດີນແບບມາຕິງເກວໄປເລີຍ ສະເພາະແຕ່ຊ່ວງທີ່ບໍ່ມີກຳໄລເນາະ ແຕ່ຖ້າເຮົາມີກຳໄລ ເຮົາກໍຕ້ອງບໍລິຫານ ຫຼືວ່າແບ່ງເຂົ້າ. ເວລາທີ່ເຂົ້າເທຣດໃນຫ້ອງມີດຕິງເນາະ ແນະນຳໃຫ້ສັງເກດຄູ່ເງິນທີ່ເພິ່ນໃຊ້ເນາະ ກໍລະນີທີ່ຢາກຈະເທຣດຄູ່ດຽວກັນເນາະ ມັນຈຶ່ງຈະວິນໄປພ້ອມໆກັນເນາະ. ບາງຄົນອາດຈະໃຊ້ໂຕ BTC ເນາະ ຊຶ່ງຖ້າເພິ່ນເທຣດ Ethereum ເທຣດອີ່ຫຍັງນີ້ນະ ມັນກໍຈະເປັນຄົນລະສະກຸນເງິນກັນເນາະ. ເພາະສະນັ້ນເວລາທີ່ເທຣດກໍເລືອກເອົາວ່າຕະຫຼາດໂຕໃດທີ່ມັນງາມ ເຮົາກໍເລືອກເທຣດຄູ່ນັ້ນເນາະ. ຕົວຢ່າງວ່າຄືຮອບເຊົ້າເນາະ ເຮົາກໍໄດ້ຈັດໄປທີ່ເປັນຈັງຫວະເນາະ ເປັນ Ethereum ເນາະ ກໍປິດໄປ 4 ໄມ້ຊ້ອນ ແລ້ວເກັບກຳໄລໄປ 100 ປາຍດອນ. ສັງເກດດີໆເນາະ ໂຕນີ້ເນາະ